ກອງປະຊຸມອົງການໄອຍະການປະຊາຊົນບັນດາແຂວງທີ່ມີຊາຍແດນຕິດຈອດກັນລະຫວ່າງລາວ ແລະ ຫວຽດນາມ ຄັ້ງທີ 8 ຈັດຂຶ້ນໃນມື້ວັນທີ 16 ກໍລະກົດ 2026 ນີ້ ທີ່ແຂວງຫຼວງພະບາງ ສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍຈັດຂຶ້ນພາຍໃຕ້ຫົວຂໍ້ ເພີ່ມທະວີການຮ່ວມມືທາງດ້ານອາຍາລະຫວ່າງປະເທດ ເພື່ອສະກັດກັ້ນ ແລະ ຕ້ານອາຊະຍາກຳຂ້າມຊາດ, ໂດຍສະເພາະກໍແມ່ນອາຊະຍາກຳທາງໄຊເບີຢ່າງມີປະສິດທິຜົນ. ກອງປະຊຸມອົງການໄອຍະການປະຊາຊົນບັນດາແຂວງທີ່ມີຊາຍແດນຕິດຈອດກັນລາວ-ຫວຽດນາມ ຄັ້ງທີ 8 ໂດຍພາຍໃຕ້ການເປັນປະທານຮ່ວມຂອງສະຫາຍນາງ ລີວົງ ລາວລີ ກຳມະການສູນກາງພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສະຫາຍ ຫງວຽນ ຮຸຍຕຽນ ກຳມະການສູນກາງພັກຄອມມູນິດ, ຫົວໜ້າອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ມີບັນດາສະຫາຍຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ບັນດາກົມ, ອົງການໄອຍະການແຂວງ, ນະຄອນຫຼວງ, ອົງການໄອຍະການທະຫານລາວ-ຫວຽດນາມເຂົ້າຮ່ວມ. ໃນກອງປະຊຸມທັງສອງຝ່າຍກໍໄດ້ມີການຮັບຟັງການສະຫຼຸບຕີລາຄາການຈັດຕັ້ງປະຕິບັດເນື້ອໃນຈິດໃຈຂອງກອງປະຊຸມອົງການໄອຍະການປະຊາຊົນທີ່ມີຊາຍແດນຕິດຈອດກັນຄັ້ງທີ 7 ເຊິ່ງຈັດຂຶ້ນໃນປີ 2022 ທີ່ຜ່ານມາທີ່ນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ, ໂດຍໄດ້ຊີ້ໃຫ້ເຫັນເຖິງຜົນສຳເລັດ, ເຖິງຄວາມຫຍຸ້ງຍາກ ແລະ ສາເຫດ ແລະ ບົດຮຽນທີ່ຖອດຖອນໄດ້ໃນການສືບຕໍ່ເພີ່ມທະວີການຮ່ວມມືກັນໃນການຈັດຕັ້ງປະຕິບັດວຽກງານການຮ່ວມມືທາງອາຍາ ບົນພື້ນຖານສົນທິສັນຍາວ່າດ້ວຍການຊ່ວຍເຫຼືອເຊິ່ງກັນແລະກັນທາງດ້ານກົດໝາຍ ແລະ ບັນຫາອາຍາລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດສັງຄົມນິຍົມຫວຽດນາມ. ກອງປະຊຸມໄດ້ດຳເນີນໄປພາຍໃຕ້ບັນຍາກາດທີ່ເຕັມໄປດ້ວຍເນື້ອໃນທີ່ມີຄວາມໝາຍສຳຄັນ ແລະ ສະໜິດສະໜົມຖານສະຫາຍອ້າຍນ້ອງ ແລະ ໄດ້ປະສົບຜົນສຳເລັດຢ່າງຈົບງາມ, ໂດຍໄດ້ເຫັນດີເປັນເອກະພາບກັນໃນບາງບັນຫາທີ່ສຳຄັນດັ່ງນີ້. ກອງປະຊຸມຕີລາຄາສູງຕໍ່ກັບຫົວຂໍ້ຂອງກອງປະຊຸມຄັ້ງທີ 8 ເຫັນວ່າເໝາະສົມກັບຄວາມຮຽກຮ້ອງຕ້ອງການຕົວຈິງ ໃນສະພາບການທີ່ອາຊະຍາກຳຂ້າມຊາດສືບຕໍ່ມີຄວາມສັບສົນຮຸນແຮງຂຶ້ນ, ໂດຍສະເພາະແມ່ນອາຊະຍາກຳທາງໄຊເບີ, ການຫຼອກລວງຜ່ານທາງອິນເຕີເນັດ, ການຈັດຕັ້ງການພະນັນອອນລາຍ, ການຟອກເງິນ, ການຊື້ຂາຍຂໍ້ມູນສ່ວນຕົວ ແລະ ການກະທຳຜິດທີ່ພົວພັນກັບຕ່າງປະເທດ. ກອງປະຊຸມຮັບຮູ້ ແລະ ຕີລາຄາຕໍ່ກັບຜົນຂອງການຈັດຕັ້ງປະຕິບັດບັນດາເນື້ອໃນທີ່ໄດ້ຕົກລົງເປັນເອກະພາບກັນໃນກອງປະຊຸມອົງການໄອຍະການປະຊາຊົນບັນດາແຂວງທີ່ມີຊາຍແດນຕິດຈອດກັນລາວ-ຫວຽດນາມຄັ້ງທີ 7 ທີ່ຈັດຂຶ້ນຢູ່ທີ່ນະຄອນຫຼວງຮ່າໂນ້ຍ ໃນເດືອນສິງຫາຂອງປີ 2022. ທັງສອງຝ່າຍໄດ້ມີການຮັກສາປະສິດທິຜົນຂອງກົນໄກການແລກປ່ຽນຂໍ້ມູນຂ່າວສານ ແລະ ປະສົບການສົມທົບກັນໃນການແກ້ໄຂຄະດີທີ່ມີລັກສະນະຂ້າມຊາດ, ການປະຕິບັດຄຳຮ້ອງຂໍການຮ່ວມມືທາງອາຍາ. ກອງປະຊຸມເຫັນດີເປັນເອກະພາບໃນການສືບຕໍ່ເພີ່ມທະວີການຮ່ວມມືໃນການຈັດຕັ້ງປະຕິບັດການຮ່ວມມືທາງອາຍາ ບົນພື້ນຖານສົນທິສັນຍາວ່າດ້ວຍການຊ່ວຍເຫຼືອເຊິ່ງກັນແລະກັນທາງດ້ານກົດໝາຍ ໃນບັນຫາອາຍາລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດສັງຄົມນິຍົມຫວຽດນາມ, ໂດຍສອດຄ່ອງກັບກົດໝາຍຂອງທັງສອງປະເທດ, ຊຸກຍູ້ຢ່າງແຮງໃນການນຳໃຊ້ເຕັກໂນໂລຊີຂໍ້ມູນຂ່າວສານ ແລະ ການຫັນປ່ຽນດິຈິຕອນໃນການເຄື່ອນໄຫວຮ່ວມມືລະຫວ່າງຂະແໜງໄອຍະການຂອງທັງສອງປະເທດ. ພ້ອມກັນນັ້ນ, ກອງປະຊຸມກໍຍັງໄດ້ຕີລາຄາສູງຕໍ່ກັບບົດບາດຂອງລະບົບຂອງອົງການໄອຍະການທະຫານຂອງທັງສອງປະເທດ ໃນວຽກງານຂອງການປະສານສົມທົບກັນໃນການຕ້ານ ແລະ ສະກັດກັ້ນອາຊະຍາກຳຢູ່ບໍລິເວນຊາຍແດນ. ເຫັນດີເປັນເອກະພາບສືບຕໍ່ໃນການເພີ່ມທະວີການແລກປ່ຽນຂໍ້ມູນຂ່າວສານ, ແບ່ງປັນປະສົບການ ແລະ ປະສານສົມທົບການຈັດຕັ້ງປະຕິບັດຄຳຮ້ອງຂໍການຮ່ວມມືທາງອາຍາ, ທາງກົດໝາຍ, ສົນທິສັນຍາ ແລະ ຂໍ້ຕົກລົງການຮ່ວມມືລະຫວ່າງສອງຝ່າຍ. ໂດຍກອງປະຊຸມຢືນຢັນຄວາມຈຳເປັນທີ່ຈະຕ້ອງໄດ້ສືບຕໍ່ໃນການຮັກສາກົນໄກການຈັດກອງປະຊຸມຂອງອົງການໄອຍະການປະຊາຊົນບັນດາແຂວງທີ່ມີຊາຍແດນຕິດຈອດກັນລາວ-ຫວຽດນາມ ໃຫ້ເປັນເວທີທີ່ສຳຄັນ ເພື່ອເພີ່ມທະວີການປະສານສົມທົບ. ເຫັນດີເປັນເອກະພາບກັນໃນການຈັດກອງປະຊຸມອົງການໄອຍະການປະຊາຊົນບັນດາແຂວງທີ່ມີຊາຍແດນຕິດຈອດກັນຄັ້ງທີ 9 ຢູ່ທີ່ສາທາລະນະລັດສັງຄົມນິຍົມຫວຽດນາມໃນປີ 2029. ພ້ອມກັນນັ້ນກໍຍັງເຫັນດີເປັນເອກະພາບກັນໃນການມອບໃຫ້ທາງກົມຮ່ວມມືກັບຕ່າງປະເທດ, ອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກົມຮ່ວມມືສາກົນ ແລະ ການຮ່ວມມືທາງອາຍາ ອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ເປັນໜ່ວຍງານປະສານສົມທົບຫຼັກໃນການຈັດຕັ້ງປະຕິບັດເນື້ອໃນຕ່າງໆຂອງບົດບັນທຶກ.